ສະບາຍບໍ່? ສະບາຍດີເອື້ອຍ ສະບາຍດີ. ເປັນໄຂ້ຊັ້ນບໍ່? ເປັນໄຂ້ ເປັນຄລັງ. ອາການສຸດໜັກແຫຼະ. ຫາກະເລີ່ມເປັນນີ້ບໍ່? ຄືນນີ້ບໍ່ໄດ້ນອນ ເຈັບ. ເມື່ອຄືນນີ້ບໍ່ໄດ້ນອນ ເຈັບ ເຈັບແຮງ. ປານບໍ່ວ່າເດ້ ໃນການພັດນີ້ກໍຕ້ອງມີຈັງຫວະຄືກັນບໍ່ນ້ອງ? ໂດຍ. ຮະ? ມີຈັງຫວະຢູ່. ແມ່ນບໍ່? ແມ່ນ. ຄັນເຮົາບໍ່ເປັນພັດນີ້ມັນຕົກໝົດ. ບໍ່? ໂດຍ. ອຶບ ຍາກເດ້ ຍາກເນາະ. ແມ່ນ ບໍ່ຄືເຮົາເຕັ້ນເພງເດັ່ນນະ. ມັນງ່າຍ. ເຂົາເຕັ້ນເພງແລ່ນນະມັນງ່າຍບໍ່? ແມ່ນ. ໂຍກຊ້າຍໂຍກຂວາກໍໄດ້ແຫຼະຕິ. ແຕ່ວ່າໂຕນີ້ນີ້ ຫ້ວຍເນາະ ຍາກເດ້ ຕ້ອງເປັນຈັງຫວະເດ້ເນາະ. ໂດຍ. ໂຕນັ້ນນະ ເຮັດຄືອັນຂີ້ເດືອນຖືກນ້ຳຮ້ອນນີ້ກໍໄດ້ເດ້ເນາະ. ໂອ້ຍ ເຈົ້າກໍຊ່າງປຽບ. ເອົາພີ່ນ້ອງ ພໍຕົກຄ່ອຍຄ່ຳລົງແລງມາພັດຈັ່ງວ່າໜາວບາດນີ້. ມື້ເວັນນີ້ຮ້ອນແທ້ໆ ຮ້ອນແທ້ຮ້ອນວ່າ ແດດອີ່ຫຼີເນາະ. ໂອ້ຍ ພີ່ນ້ອງເອີຍ ເຫັນວ່າກໍໄດ້ເນາະ ດຽວຮ້ອນດຽວໜາວຢູ່. ເອົາ ພີ່ນ້ອງ ທາງບ່າວຕູນກໍຊິໄດ້ເຂົ້າມາຫາທາງນ້ອງນ້ຳເພິ່ນກ່ອນ. ພໍດີທາງບ່າວຕູນກໍບໍ່ໄດ້ມາຫາທາງນ້ອງເພິ່ນນີ້ກໍສອງມື້ແລ້ວເນາະ. ເອົາ ກ່ອນອື່ນພີ່ນ້ອງເອີຍ ກາບທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເດີ ພີ່ນ້ອງເດີ. ສະບາຍດີເບິດສູ່ຜູ້ສູ່ຄົນ. ພົບເຈີກັນກັບບ່າວຕູນເນາະ. ທາງບ່າວຕູນຊິເຂົ້າໄປຖາມໄຖ່ເພິ່ນກ່ອນ ຫຼັງຈາກທີ່ໄດ້ຂຶ້ນເຮືອນຂຶ້ນຊານແລ້ວເປັນທີ່ຮຽບຮ້ອຍເນາະ. ທາງອີ່ຫຼ້າເພິ່ນກະເຮັດຫຍັງຢູ່ເດ້ບາດນີ້ ຜັດເຂົ້າບໍ່ນະ ຫຼືຈວດ ຈວດ ຈວດຢູ່ ກະງຽບເຫງົາເນາະພີ່ນ້ອງເນາະ. ໜ້າຊິຜັດເຂົ້າຕາມເບິ່ງ. ໄປ ດຽວທາງບ່າວຕູນພາພີ່ພານ້ອງເຂົ້າໄປເບິ່ງໄປຊົມນຳກັນເນາະ. ຖາມເບິ່ງກ່ອນວ່າ ຫຼັງຈາກທີ່ຂຶ້ນເຮືອນໃໝ່ແລ້ວ ໄດ້ເດັກເດັດເດັກດີຢູ່ບໍ່ ຫຼືວ່າຈັ່ງໃດເນາະ. ໂອ້ ງ່ວຍ ງ່ວຍຢູ່ ໄປ ເຫັນບໍ່ພີ່ນ້ອງ. ພວກທໍ່ເນາະ ບລັອກກໍມາແລ້ວບາດນີ້. ຈັກກ້ອນເດ້ບລັອກນີ້ເນາະ. ຊ່ອງລົມ ບລັອກ ຮອດບໍ່ 200 ເນາະ. ມາໃນສ່ວນນີ້ ໂອ້ຍ ລົມໄປແລ້ວ ອັນນີ້ກໍໄດ້ ເດັກນ້ອຍຫຼິ້ນນີ້ ຕາມເບິ່ງ ດິນຊາຍ ຂັ້ນໄວ້ ຕ້ອມໄວ້. ມາໃສລະ? ມາແຕ່ຫຼິ້ນ ມາແຕ່ຫຼິ້ນ. ໂອ້ຍ ສຳບາຍດີ ສະບາຍດີ. ກິນເຂົ້າແລ້ວບໍ່ມື້ນີ້? ກິນແລ້ວ. ໄດ້ຫຍັງກິນ? ບໍ່ກິນອີ່ຫຍັງ ບໍ່ຮູ້ກິນອີ່ຫຍັງ. ຕາຍ ພຸ້ນແຫຼະນີ້ ຫຍັງແມ່ເຈົ້າເປັນຫຍັງຫັ້ນນະ ນອນ ເປັນໄຂ້ ແມ່ເປັນໄຂ້ ອາການໜັກເລີຍບາດນີ້. ພໍ່ເຈົ້າໄປໃສ? ບໍ່ຮູ້ ພໍ່ເຈົ້າໄປກໍບໍ່ຈັກຊ້ຳເຈົ້າກະ. ແລ້ວກັນບາດນີ້ພີ່ນ້ອງເອີຍ ນອນ ນອນເອງແມ່ງຢູ່ບາດນີ້. ເປັນຫຍັງນີ້ນະ? ຮະ? ເປັນແນວໃດ? ຫື? ບໍ່ສຳບາຍບໍ່? ສຳບາຍດີເອື້ອຍ ສຳບາຍດີ. ເປັນໄຂ້ຊັ້ນບໍ່? ເປັນໄຂ້ ເປັນຄລັງ. ອາການສຸດໜັກແຫຼະ. ຫາກະເລີ່ມເປັນນີ້ບໍ່? ຄືນນີ້ບໍ່ໄດ້ນອນ ເຈັບ. ເມື່ອຄືນນີ້ບໍ່ໄດ້ນອນ ເຈັບ ເຈັບແຮງ. ປານບໍ່ວ່າແລ້ວຊັ້ນເນາະພີ່ນ້ອງເອີຍ. ໃສທາງອັນອ້າຍກະໄປໃສມື້ນີ້? ໄປສົ່ງແຮງເຂົາຂຶ້ນມັນ ໄປສົ່ງແຮງຂຶ້ນມັນບໍ່? ຄືທາງເຈົ້ານີ້ໄປບໍ່ໄດ້ແລ້ວ. ໄປບໍ່ໄດ້ແລ້ວ. ໂຫ ຂຶ້ນເຮືອນໃໝ່ແລ້ວກໍວ່າຊິນັ້ນພັດຍັງອັນນັ້ນຢູ່ ນອນເຈັບຢູ່. ເຈັບເນາະ ນອນມັນກໍເຈັບ. ເຈັບແຕ່ເກົ່າແລ້ວ ຍ້ອນພື້ນເຮືອນ. ໜັກນຳໂຕນີ້ກໍພໍແຮງນີ້ເນາະ. ຢາກໍບໍ່ໄດ້ກິນຊ້ຳ. ຮາກໄມ້ກໍບໍ່ໄດ້ຕົ້ມ. ບໍ່ມີຮາກໄມ້. ກິນຫຍັງມັນກໍບໍ່ເຊົາວ່າຊັ້ນ. ເຮັດຈັ່ງໃດຊັ້ນພີ່ນ້ອງເອີຍ? ມື້ນີ້ນີ້ແມ່ນບໍ່ໄດ້ໄປໃສເລີຍມື້ນີ້ເນາະ? ນອນ. ນອນ. ຍ່າງແຮງນີ້ກໍເຈັບບໍ່ນະ? ເຈັບ. ລຳບາກໂຕນີ້ກໍພໍແຮງແລ້ວ. ເຮັດໄດ້ປີນີ້ຊິໄດ້ປູກເຂົ້າໄຮ່ຢູ່ບໍ່ຊັ້ນ? ຊິໄດ້ສັກເຂົ້າໄຮ່ຢູ່ບໍ່? ໄດ້. ຮະ? ໄດ້ຢູ່ ເອົາໃຫ້ໝົດ. ໃຫ້ລູກໄປເຮັດ. ເພາະວ່າເປັນໜິ້ວໄຂຫຼັງນີ້ ມັນຕ້ອງໄດ້ຜ່າຢ່າງດຽວເດ້ພີ່ນ້ອງ. ຖ້າຈັ່ງຊັ້ນນະບໍ່ເຊົາ. ຖ້າວ່າເປັນໃໝ່ໆນະ ພໍຮູ້ແລ້ວວ່າມັນເປັນໜິ້ວໄຂຫຼັງນະ ແມ່ນຫາຕົ້ມຮາກບົງຮາກໄມ້ ກິນຢາ ອາດຊິເຊົາໂຕນະ ແຕ່ນີ້ມັນເປັນດົນແຫຼະເນາະ. ດົນແລ້ວ 4-5 ປີແລ້ວ. ໂອ້ 4-5 ປີພຸ້ນນະ. ມັນຢາກຍາກເນາະ. ຕົກໃຈເບິດ ບໍ່ຕູນກໍແນມມາວ່າໃຜນອນຢູ່ສະຫຼອກວ່າ ແມ່ນແມ່ນ້ອງນ້ຳເພິ່ນເນາະ. ກິນເຂົ້າກັບຫຍັງມື້ນີ້? ຢາກລູກແກງໝາກໝີ່ກິນ. ແກງໝາກໝີ່. ໂດຍ. ແກງຊື່ໆນີ້ບໍ່ໄດ້ມີແນວໃສ່ບໍ່? ບໍ່ມີ. ຕາຍ ພໍແຫຼະນີ້ເນາະພີ່ນ້ອງ. ແກງໝາກ ຮະ? ບໍ່ມີແນວໃສ່ເລີຍ ຄຸນໝໍ. ບໍ່ມີແນວໃສ່ເລີຍ ມີແຕ່ແກງໝາກໝີ່ລ້າໆນີ້. ໂດຍ. ຢູ່ໃນໝໍ້ຫັ້ນບໍ່? ແມ່ນ. ໂອ້ຍ ເບິ່ງຫັ້ນ ເບິ່ງ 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 ຄັກແນ່ອີ່ຫຼີສານີ້. ໝາກໝີ່ກັບໝາກໝີ່ອີ່ຫຼີບາດນີ້. ອັນນີ້ເປັນແກງເງົານີ້ເນາະ. ເອົາ ມາເບິ່ງທາງອັນນ້ອງເພິ່ນກ່ອນ ເຮັດຫຍັງຢູ່ບຸນີ້ ຜັດເຂົ້າຈວດໆຢູ່. ຜັດເອົາເຂົ້າລີບອອກບໍ່ນ້ອງ? ສະບາຍດີລະ ສະບາຍດີ. ຕຽມໄວ້ຊິໄປສີບໍ່ ຫຼືວ່າແນວໃດ? ໄປສີ. ອໍ ສີຢູ່ໃສນະ? ສີ ໄປຂໍສີນຳເຂົາ. ຫຶ? ໄປສີນຳເຂົາ. ຂໍສີນຳເຂົາ. ໂດຍ. ອໍ ສີຄືຢູ່ໃນບ້ານນີ້ບໍ່? ໂດຍ. ເອົາ ກະຊິລົມແດ່ໜ້ອຍໜຶ່ງເນາະ. ໂດຍ. ຕ້ອງເຮັດແນວນີ້ເອົາ. ແຕ່ວ່າເຂົ້າໄຮ່ນີ້ມັນເສຍຢູ່ຕົງນີ້ແຫຼະ ເຂົ້າລີບມັນຫຼາຍເນາະ. ໂດຍ. ເຂົ້າລີບຫຼາຍແດ່ ຜັດເອົາມິດຕຶງໆມັນນີ້ແຫຼະພີ່ນ້ອງ. ສອບໜຶ່ງນີ້ ເຈົ້າຜັດແລ້ວນີ້ ໄດ້ຢູ່ບໍ່ ອັນເຄິ່ງສອບ? ໂຕມັນຕຶງນະ. ໂດຍ ເຄິ່ງສອບຢູ່. ສອບໜຶ່ງຕໍ່ເຄິ່ງ. ໂດຍ. ຖ້າວ່າມັນເຕັມເມັດເຕັມໜ່ວຍດີກໍໄຄຢູ່ເນາະ. ໂດຍ. ແຕ່ວ່າມັນຜັດເຂົ້າສ່ວນຫຼາຍມັນເປັນເຂົ້າລີບ ຊິຫຼາຍກວ່າເຂົ້າຕຶງເນາະ. ປະມານນັ້ນພີ່ນ້ອງ. ຫາກະຜັດນີ້ບໍ່? ໂດຍ. ຕົ້ມໂລດນະ. ກັບເຂົ້າແລງນີ້ ໄກ່ໃຜນະ? ໄກ່ເຂົາ. ບໍ່ແມ່ນໄກ່ເຮົາ. ນຶກວ່າໄກ່ເຈົ້ານີ້. ຫ້ວຍ ພໍຕົ້ມກໍຕົ້ມເດ້ເຮີ້ຍ. ໃຄກວ່າກິນເຂົ້າກັບແກງໝາກໝີ່ຢູ່ເດ້ເນາະ. ໂດຍ. ໃຜແກງໝີ່ສູ່ກິນນະ? ອີແມ່. ຮະ? ອີແມ່. ແມ່ເຈົ້າບໍ່? ໂດຍ. ນຶກວ່າເຈົ້າແກງນະ ບໍ່ໄດ້ແກງເນາະ. ໂດຍ. ເອົາ ບໍ່ຕູນກໍບໍ່ໄດ້ມາຫາທາງນ້ອງເພິ່ນກໍມື້ສອງມື້ນະພີ່ນ້ອງ. ຄົບແລ້ວບໍ່ ຂຶ້ນເຮືອນສາມມື້ແລ້ວບໍ່? ສອງມື້. ສອງມື້. ໂດຍ. ສອງມື້ສອງຄືນແຫຼະ. ໂດຍ. ເນາະ ນອນມື້ແລງນີ້ບໍ່ ຈັ່ງຊິຄົບສາມ? ໂດຍ. ສາມມື້ສາມຄືນແລ້ວແມ່ນໂອເຄແຫຼະເນາະ. ມື້ອື່ນພໍດີສາມ. ມື້ອື່ນນີ້ສາມມື້. ໂດຍ. ແມ່ນຮຽບຮ້ອຍເລີຍບາດນີ້ເນາະ. ໂດຍ. ເອົາລະ ເອົາ ອັນນີ້ຊື້ໝີ່ກັບອັນ ຂອບໃຈເດີ ໝີ່ມາຕ້ອນເອົາ. ໂດຍ ພໍໄດ້ກິນເນາະ. ຫ້ອຍໄວ້ກ່ອນກໍໄດ້. ທາງພໍ່ເຈົ້ານະໄປສົ່ງແຮງ. ໂດຍ. ໄປສົ່ງແຮງໝູ່ ຫຼືວ່າໄປກົ່ນມັນຊ່ອຍກັນນີ້ແຫຼະເນາະ. ໂດຍ. ເອົາ ຜັດໄປໂລດໄດ໋ ເພື່ອເປັນການບໍ່ເສຍເວລາ. ຜັດເປັນເລີຍເນາະ. ອັນນີ້ກໍຄືຮ່ອນເອົາໂຕມັນມິດມັນບໍ່ເຕັມ ໂຕມັນບໍ່ຕຶງອອກ. ປັດມາຕັ້ງພີ້ລະບາດນີ້. ໂອ້ຍ ໂອ້ຍ ຂໍໂທດຂໍອະໄພຫຼາຍໆ ພີ່ນ້ອງ. ບໍ່ຕູນກໍວ່າດີກຖືກກໍໄດ້ ກ່ຽວວ່າຝົນລົມພັດມາຫາຢູ່. ປົບຊ້າຍປົບຂວາ. ແຕ່ວ່າຕອນແຕ່ມິດມັນໃຫຍ່ ເຂົ້ານີ້. ໄດ້ແລ້ວບໍ່ ສ່ຳນີ້ກໍໄດ້? ໄດ້ແລ້ວ. ຮະ? ຍັງ. ຍັງຢູ່? ໂດຍ. ມັນຕ້ອງໄດ້ຜັດອີກຮອບບໍ່? ໂດຍ. ຕ້ອງໄດ້ຂູດອອກອີກແລ້ວເນາະ. ໂດຍ. ເປັນຈັ່ງໃດ ຟືນໄຟເພິ່ນໄດ້ມາເອົາເຂົ້າແລ້ວບໍ່ນ້ອງ? ຍັງ. ຍັງຢູ່? ໂດຍ. ເພິ່ນໄດ້ນັດຢູ່ບໍ່ ສາມມື້ໃດຊະ? ຍັງ. ຫຶ? ຍັງບໍ່ໄດ້ນັດຊ້ຳ. ບໍ່ໄດ້ນັດຊ້ຳ. ຍັງບໍ່ຮູ້. ເພິ່ນບໍ່ໄດ້ບອກຈັ່ງໃດບໍ່? ໂດຍ. ດົນເຕີບແລ້ວນະເນາະ. ເປັນຈັ່ງໃດນອນເຮືອນໃໝ່ ຫຼັງຈາກທີ່ຂຶ້ນໄປແລ້ວ? ນອນດີຢູ່. ຮະ? ນອນບໍ່ໄດ້ຝັນຫຍັງເລີຍ. ບໍ່ໄດ້ຝັນຫຍັງເລີຍ? ໂດຍ. ວ້າ ເຫັນວ່າກໍໄດ້ ບໍ່ມາບອກເລກບອກເບີນີ້ບໍ່ ຜີກໍໄດ້? ບໍ່ໄດ້ຝັນຫຍັງ. ຮະ? ບໍ່ໄດ້ຝັນຫຍັງເລີຍ. ຕາຍ ພໍຊິໄດ້ອັນມາເອົາໄປສ່ຽງໂລກ ອັນສ່ຽງໂຊກສ່ຽງລາບຢູ່ ປັດວ່າບໍ່ຝັນຊ້ຳ. ປານບໍ່ວ່າເດ້ ເຫັນວ່າກໍໄດ້. ຊົງຊິມີແທ້ ຝັນແນວນັ້ນແນວນີ້ ເຮືອນໃໝ່ເນາະ. ຫຼັບມ່ວນຢ່າງດຽວ. ໂດຍ. ໂອ້ຍ ຫຼັບກໍບໍ່ຮູ້ຕື່ນເລີຍ. ຫຼັບບໍ່ຮູ້ຕື່ນ. ແມ່ນ. ນີ້ແຫຼະ ເພິ່ນເວົ້າຢູ່ ໄດ້ນອນເຮືອນໃໝ່ນີ້ກໍຊິປະມານນີ້ ນອນເຮືອນໃໝ່ໄຕ່ເຮືອນງາມນີ້. ຫຼັບຄັກປານຫຍັງ. ບໍ່ຮ້ອນບໍ່ນ້ອງ? ບໍ່. ຫຶ? ບໍ່. ບໍ່ຮ້ອນບໍ່? ໂດຍ. ບໍ່ໄດ້ມີພັດລົມບໍ່ຢູ່ເຮືອນເຈົ້າກໍໄດ້? ບໍ່ມີ. ເມື່ອຄືນນີ້ມັນໜາວ. ເມື່ອຄືນນີ້ໜາວ. ໂດຍ. ບໍ່ມີພັດລົມນີ້ໂຍເນາະ. ແມ່ນ. ລຳບາກຢູ່ເດ້ ເຫັນວ່າກໍໄດ້. ຄຳວ່າມີພັດລົມນີ້ຍັງໄຄຢູ່ ເອົາໄຟເຂົ້າແລ້ວກໍຍັງພໍໄດ້ພັດພັດລົມແດ່. ອາກາດເດືອນ 3 ເດືອນ 4 ຊ້ຳ. ແມ່ນ. ເນາະ. ແມ່ນ. ສຸດໄດ້ແລ້ວນີ້. ຮ້ອນກໍອົດເອົາ ນອນຂ້າງນອກ. ຮະ? ຄັນຮ້ອນນອນຂ້າງນອກເອງ. ຄັນຮ້ອນນະນອນຂ້າງນອກເອົາ. ໂດຍ. ນອນໂຖທາງນອກພີ້ບໍ່? ໂດຍ. ບໍ່ໄດ້ເດ້ເນາະ. ແມ່ເຈົ້າເປັນໃດ ລາວວ່າບໍ່ໄດ້ນອນເບິດຄືນມື້ຄືນນີ້ແມ່ນບໍ່? ແມ່ເຈົ້ານະ? ໂອ້ ກັນຂ້ອຍນອນຫຼັບເອງ. ເຈົ້າຫຼັບກ່ອນ. ໂດຍ. ເປັນໜັກແລ້ວລາວກໍໄດ້ ພີ່ນ້ອງເອີຍ. ມື້ວານນີ້ກໍແນວນີ້ບໍ່? ມື້ວານນີ້ກໍໄດ້ ແມ່ເຈົ້ານະ ນອນແນວນີ້ ບໍ່? ລາວເປັນປະມານກາງຄືນ. ຕອນກາງຄືນ. ໂດຍ. ມື້ວານນີ້ບໍ່ໄດ້ເປັນຊ້ຳ. ມື້ວານນີ້ກໍຍັງບໍ່ໄດ້ເປັນຫຍັງ. ໂດຍ. ຍັງດີ. ແມ່ນມາເປັນມື້ຄືນນີ້. ໂດຍ. ທີ່ອາການໜັກແດ່ຫັ້ນໃດ. ບໍ່ໄດ້ໄປທາງໃດເລີຍ ລາວກໍໄດ້ນອນພັກຜ່ອນພີ່ນ້ອງ ເຮັດຫຍັງກໍບໍ່ໄດ້ເນາະ. ໂດຍ. ໜຶ້ງເຂົ້າມື້ເຊົ້ານີ້ອີ່ພໍ່ໜຶ້ງ ແມ່ບໍ່ໄດ້ລົງໜຶ້ງ. ບໍ່? ຂ້ອຍກໍນອນ ນອນກໍບໍ່ໄດ້ຕື່ນຊ້ຳ. ນອນລືມຕື່ນ. ແມ່ນ. ນອນ ທັງພໍ່ລົງໄປໜຶ້ງບາດນີ້. ໂດຍ. ທັງແມ່ເຈົ້ານະລຸກບໍ່ໄດ້ແລ້ວ. ໂດຍ. ບໍ່ສະບາຍພີ່ນ້ອງ. ເອົາ ບໍ່ເປັນຫຍັງ ປ່ຽນກັນຫັ້ນແຫຼະເນາະ. ໂດຍ. ທັງພໍ່ເພິ່ນໜຶ້ງຍາມເຊົ້າ ເຮົາຢູ່ເຮືອນເບິ່ງແມ່ກໍໜຶ້ງຍາມແລງເອົາ ແຫຼະຊະ ນອນແອງແມ່ງຢູ່ແລ້ວກໍໄດ້. ມີແຕ່ຜ່າເບິດເທົ່ານັ້ນ ອາການເພິ່ນຈັ່ງຊີ້ນະ. ຄຳຜ່ານີ້ກໍສ່ຽງຢູ່ເດ້ພີ່ນ້ອງ. ຜ່າຖືກໂຊກດີກໍດີໄປເດ້. ຖ້າຜ່າໂຊກບໍ່ດີແດ່ກໍບໍ່ແມ່ນວ່າເວົ້າດອກພີ່ນ້ອງ. ຊາວບໍ່ຕູນເຫັນມາຫັ້ນນະ ກໍມັນ ຫຼາຍຄົນຢູ່. ຮະ? ໂອ້ ຫຼາຍຄົນຢູ່ ຄົນເປັນໜິ້ວ. ເພິ່ນເປັນຫຼາຍກໍເພິ່ນໄດ້ຜ່າບໍ່? ໂດຍ. ຜ່າແລ້ວເພິ່ນກໍເຊົາບໍ່? ຄືຊິຢາກເບິດແລ້ວນະ ຊ່ຳນັ້ນເນາະ. ເລີ່ມມັນນັ້ນແຫຼະເນາະ. ໂດຍ. ເຂົາລີບເລີ່ມມັນນັ້ນແຫຼະ ເລີ່ມຢາກເບິດແລ້ວ. ສອບໜຶ່ງນະພີ່ນ້ອງເດ້ ພັດ ຫຼືວ່າຄັດເລືອກເອົາແຕ່ມິດເຂົ້າຕຶງນະ ຊິໄດ້ຢູ່ປະມານເຄິ່ງສອບນະ. ໂຕນັ້ນມັນກໍຊິເບິດແຫຼະ ເຄິ່ງສອບກໍຊິບໍ່ໄດ້ຊ້ຳ ປະຈັກທຳມະຕູນວ່າ. ແຕ່ວ່າວິຕາມິນເພິ່ນນະຫຼາຍພີ່ນ້ອງ ເປັນເຂົ້າໄຮ່. ພັດອີກລອບໜຶ່ງສອງລອບນີ້ແມ່ນເບິດແລ້ວນະເນາະ. ໂດຍ. ແຕ່ວ່າເບິ່ງນີ້ບໍ່ໜັກປານໃດດອກ ບໍ່ຕູນວ່າ. ໃນການພັດນີ້ກໍຕ້ອງມີຈັງຫວະຄືກັນບໍ່ນ້ອງ? ໂດຍ. ນະ ມີຈັງຫວະຢູ່. ແມ່ນບໍ່? ແມ່ນ. ຄັນເຮົາບໍ່ເປັນພັດນີ້ມັນຕົກໝົດ. ບໍ່? ໂດຍ. ມາໃຫ້ອ້າຍລອງເບິ່ງດູຈັກບາດເນາະ. ເອີຍ ເບິ່ງກ່ອນພີ່ນ້ອງເອີຍ. ເບິ່ງ ອຶບ ໃຊ່ນ້ອງ ໃຊ່ ມັນຄືບໍ່ອອກ? ໂອ້ຍ ບໍ່ເອົາແລ້ວ ຢ້ານມັນເຫ່ຍພີ່ນ້ອງເອີຍ. ແອວເຮົາບໍ່ອ່ອນ. ນັ້ນ ເພິ່ນຫົວຄວັນເລີຍ. ໂອ້ຍ ບໍ່ແລ້ວຈັກເທື່ອດອກນ້ອງເອີຍ ເບິ່ງຄັກແລ້ວ ຄຳເປັນແນວນີ້ ບໍ່ແລ້ວພີ່ນ້ອງເອີຍ ເບິ່ງຄັກແລ້ວ ບໍ່ເປັນເນາະ. ບໍ່ໄດ້ ບໍ່ໄດ້ ດຽວເຂົ້ານ້ອງເພິ່ນຊິເຫ່ຍ. ເອົາ ມາ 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 ບາດນີ້ຂອບໃຈຫຼາຍໆເລີຍ ລອງເບິ່ງແຫຼະ ສຳຜັດເບິ່ງແຫຼະ ບໍ່ແມ່ນຂອງງ່າຍພີ່ນ້ອງເອີຍ. ຍາກເດ້. ຍາກເນາະ. ແມ່ນ ບໍ່ຄືເຮົາເຕັ້ນເພງເດັ່ນນະ. ມັນງ່າຍ. ເຮົາເຕັ້ນເພງແລ່ນນະ ມັນງ່າຍບໍ່? ແມ່ນ. ໂຍກຊ້າຍໂຍກຂວາກໍໄດ້ແຫຼະຕິ. ແຕ່ວ່າໂຕນີ້ນີ້ ຫ້ວຍເນາະ ຍາກເດ້. ຕ້ອງເປັນຈັງຫວະເດ້ເນາະ. ໂດຍ. ໂຕນັ້ນນະ ເຮັດຄືອັນຂີ້ເດືອນຖືກນ້ຳຮ້ອນນີ້ກໍໄດ້ເດ້ເນາະ. ໂອ້ຍ ເຈົ້າກໍຊ່າງປຽບທຽບເນາະ ເຈົ້າກໍໄດ້. ມັນບໍ່ໄດ້ງ່າຍຄືເຕັ້ນເພງແດນໄດ້ດອກວ່າ. ເຕັ້ນເພງແດນນີ້ສະບາຍແລ້ວອະ. ຜັດແລ້ວກໍຕ້ອງດຶງເຂົ້າມາບໍ່ນ້ອງ? ຫືມ? ຜັດແລ້ວກໍຈັງຫວະດຶງເຂົ້າມາຊີ້ບໍ່? ຫຼືວ່າແນວໃດ? ເບິ່ງຈັງຫວະກ່ອນພີ່ນ້ອງນີ້. ເບິ່ງ ເບິ່ງ ເຮັດຊິດຶງ ບໍ່ດຶງບໍ່? ບໍ່. ປ່ອຍມັນຂຶ້ນລົງ ຂຶ້ນລົງຊື່ນີ້. ໂດຍ. ມັນບໍ່ອັນນັ້ນບໍ່ຊະ? ບໍ່. ບັດອ້າຍເຮັດຄືນີ້ຄືຈັ່ງວ່າຍາກເຕີບຢູ່. ແບບນີ້ ບໍ່ເຮັດ. ຕ້ອງຍົກແຮງໆຊີ້ບໍ່? ແມ່ນ ຍົກ ບໍ່ແມ່ນວ່າຍົກແຮງແບບນີ້ ບໍ່ໄດ້. ໂຈ້ເນາະ. ຕ້ອງຜັດແຫຼະ. ເຂົາເວົ້າຍົກແຮງສ່ຳນີ້ ກໍມັນເຂົ້າ ເຫ່ຍຄືເກົ່າ. ແມ່ນ. ບໍ່ ທີ່ທາງອ້າຍບໍ່ກ້າເຮັດແຮງເມື່ອກີ້ນີ້ນັ້ນ ຢ້ານມັນເຫ່ຍເດ້. ແບບນີ້ກໍມັນບໍ່ເອົາຂຶ້ນ ຄືເກົ່າຕິ? ຄືເກົ່າ. ມັນຄ່ອຍເນາະ. ໂດຍ. ເອົາ ພີ່ນ້ອງ ບໍ່ຕິບໍ່ວ່າກັນໂຕນີ້ ເພາະວ່າເຮັດບໍ່ເປັນເດ້ຊະ. ຄັນເຮັດເປັນກໍໄຄຢູ່. ອີງຕາມຜູ້ຖະໜັດ ອີງຕາມຜູ້ເຄີຍ ວ່າຊັ້ນຊະ. ຜູ້ໃດເພິ່ນເຄີຍຜັດເຄີຍເຮັດ ແລ້ວກໍແມ່ນ ກໍວ່າສຳບາຍເນາະ. ໂດຍ. ກໍມັນນີ້ ຕ້ອງຜັດຕ້ອງເຄ່ຍອອກກ່ອນ ແລ້ວໄປສີມັນຈັ່ງຊິໄດ້ເຕັມເມັດເຕັມໜ່ວຍເນາະ. ໂດຍ. ຕ້ອງໄດ້ໄປຈ້າງເພິ່ນອີກບໍ່ ໄປສີນີ້ກະ? ຈ້າງເອົາ. ຈ້າງເພິ່ນເທົ່າໃດນະເນາະ? 20,000. ຫຶ? 20. 20,000. ໂດຍ. ຈັກສອບຈ້າງ 20,000 ນັ້ນນະ? ສອບໜຶ່ງ. ສອບໜຶ່ງ. ໂດຍ. ຈ້າງສີສອບໜຶ່ງ 20,000. ໂດຍ. ປາດໂທ້ ໄປສີຢູ່ໃສອັນນັ້ນ? ແຖວບ້ານນີ້. ຮະ? ພາກພຸ້ນກໍມີ. ຢູ່ພຸ້ນກໍມີ. ພາກພຸ້ນກໍມີ ພາກພຸ້ນກໍມີຫຼາຍ. ໂອ້ຍ ຄືຊິແພງແທ້ເຮີ້ຍ ສອບໜຶ່ງນີ້ໃດ໋. ໂດຍ ສອບໜຶ່ງ 20,000. 20,000. ໂດຍ. ຖ້າສີ່ຫ້າສອບນີ້ມັນບໍ່ແສນໜຶ່ງພຸ້ນບໍ່ນີ້? ແມ່ນ. ເນາະ. ຫ້າສອບກໍແສນໜຶ່ງ. ດຽວວ່າສອບ 5,000 10,000 ນີ້ບໍ່ແມ່ນບໍ່? ບໍ່ແມ່ນເດ້. ປາດໂທ້ ໜັກຢູ່ເດ້ຊັ້ນເນາະ. ໂດຍ. ເບິ່ງນ້ອງເພິ່ນຜັດຄືຈັ່ງວ່າງ່າຍຊະດອກ. ບັດພໍຜັດແລ້ວເປັນຕາຢ້ານເຫ່ຍຊ້ຳພີ່ນ້ອງ. ວ່າຄົນເປັນກັບບໍ່ເປັນເນາະ. ມັນອົດຍາກຢູ່ເດ້. ເບິ່ງ ມາເບິ່ງກ່ອນບາດນີ້. ເອົາຈັບເຈືອເດີນີ້ເດີ ຈັກໜ່ອຍຟ້າລົງຝົນຕົກນີ້ ແພຕັງຂາດນີ້ປຽກໄປໄດ້ນີ້. ຝົນຕົກນີ້ຍັງມົດເຂົ້າ. ຫື? ເອົາວ່າຝົນຕົກນີ້ຍັງມົດເຂົ້າ. ຍັງມົດເຂົ້າ. ໂດຍ. ຍັງມົດຂຶ້ນເລົ້ານີ້. ແມ່ນ. ຂຶ້ນບໍ່ຊະ? ເຮົາເວົ້າຂາດນີ້ຍັງມົດເຂົ້າເຮົາກ່ອນ. ອໍ 10 ຊິຕົກ 20 ຊິຕົກ ໃຫ້ເຂົ້າເບິດກ່ອນ. ບໍ່. ຮະ? ເຮົາເວົ້າຂາດອັນນັ້ນ ແພບັດນີ້ເນາະ ມົດເຂົ້າເຮົາແຕ່ເລົ້ານີ້. ອໍ ຖ້າວ່າມັນຂາດກໍໃຫ້ເຂົ້າເບິດກ່ອນຈັ່ງຂາດ ຫຼືແມ່ນບໍ່? ເປະກໍໄປໂຫຍ. ເວົ້າໃໝ່ເບິ່ງດູ ເວົ້າໃໝ່ເບິ່ງດູ. ເຮົາເວົ້າຂາດນີ້ມົດເຂົ້າເຮົາກ່ອນຈັ່ງຂາດ. ອໍ ຫຼາຍຄົນກິນຈັກໜ້ອຍກໍໝົດເຂົ້ານີ້. ຍັງເຫຼືອຫຼາຍເຕີບບໍ່ນະ? ເບິ່ງຫາ ເບິ່ງ ສັນຍານກັນຂະໂມຍເດ້ນີ້ພີ່ນ້ອງ. ຖ້າໃຜມາປືດນີ້ແມ່ນແລ້ວນີ້. ເດ້ເນາະ ຊິຮອດຢູ່ບໍ່ເດືອນ 5 ເດືອນ 6 ນີ້? ບໍ່ຈັກ ຈັກກໍບໍ່ຮອດຊ້ຳ. ບໍ່ຮອດຊ້ຳ. ຍັງຮອດ ຍັງເຫຼືອກໍບໍ່ຫຼາຍເດ້ພີ່ນ້ອງ. ອັນນັ້ນຊິເປັນເຂົ້າປູກເຂົ້າພັນນະເນາະ. ໂດຍ. ເອົາໄວ້ປູກຍາມເດືອນ 6 ນີ້ແຫຼະ ຊິຮອດນີ້ພີ່ນ້ອງ. ມັນຫຼາຍຄົນກິນກໍບໍ່ລົ້ນດອກ ເພາະວ່ານີ້ ຍົກຕົວຢ່າງນີ້ ຢ່າງເຊັ່ນສອບນີ້ ກະສອບໜຶ່ງເນາະນ້ອງເນາະ. ໂດຍ. ສອບໜຶ່ງ ບັດນີ້ມາຜັດ ນີ້ໄດ້ຢູ່ຊ່ຳນີ້ພີ່ນ້ອງ ນີ້ແຫຼະ ເປົາ ເຕັມເປົານີ້ ເຕັມເປົາໂຕນັ້ນມາຜັດເອົາເຂົ້າລີບອອກ ໄດ້ມິດຕຶງມັນທີ່ວ່າເຕັມເມັດເຕັມໜ່ວຍນີ້ແມ່ນໄດ້ເຄິ່ງກະສອບ ຫຼືວ່າເຄິ່ງເປົານີ້. ເບິດຊ່ຳນີ້ ເຊື່ອງ່າຍສອງສອບ ຈັ່ງຊິໄດ້ເຂົ້າຕຶງສອບໜຶ່ງເນາະ. ໂດຍ. ຕາມທີ່ອ້າຍເບິ່ງນີ້ໄດ໋ ເພາະວ່າສອບໜຶ່ງເປົາໜຶ່ງມັນໄດ້ຢູ່ເຄິ່ງໜຶ່ງໄດ໋ພີ່ນ້ອງ ອີກສອງສອບນີ້ມັນຊິເຕັມນີ້ ມັນກໍຊ່ຳບໍ່ວ່າແຫຼະເນາະ. ເອົາ ມີແຕ່ວ່າເອາະແອ້ມ ແອ້ມອ້ອມໄວ້ຄັກໆ ຢ້ານຟ້າລົງຝົນຕົກນີ້ແຫຼະ. ເອົາໜຸ່ມກຸ້ມມາແຫຼະ. ບ່າວຕູນມາກັບໃຜ? ຮະ? ບ່າວຕູນມາກັບໃຜ? ມາກັບບ່າວບຸນ. ໂດຍ. ບ່າວບຸນຂຶ້ນໄປຫາທາງພໍ່ຕູ້ເພິ່ນ ພໍ່ຕູ້ ກິນເຂົ້າກິນນ້ຳລະ? ກິນແລ້ວ ອ້າຍກິນມາແລ້ວລະ ຮຽບຮ້ອຍແລ້ວ. ມີແຕ່ວ່າອ້າຍກໍຊິໄປວຽກຕໍ່ກ່ອນບາດນີ້ເດີ. ໂດຍ. ໄວ້ໂອກາດໜ້າພາໃໝ່ ດຽວຊິມາຢ້ຽມຢາມໃໝ່ເດີ. ໂດຍ. ຢູ່ດີມີແຮງ ນີ້ລະ ດຳເນີນການຊີວິດຕໍ່ ສູ້ໄປຕໍ່ເນາະ. ໂດຍ. ບາງເທື່ອກໍຊິແຫຼະ ທາງອ້າຍກໍໄປພຸ້ນພີ້ແດ່ ນານໆກໍຊິໄດ້ເຂົ້າມາທີ. ໂດຍ. ຄືວ່າຫັ້ນແຫຼະເນາະ. ເອົາ ກໍດີໃຈນຳ ແລ້ວທົ່ວບໍ່ດີລະບາດນີ້ພີ່ນ້ອງ ເລື່ອງເຮືອນຊານລ້ານແປ້ນກໍຂຶ້ນໄດ້ນອນແລ້ວເນາະ. ເອົາດີໆເດ້ ມື້ນີ້ນັ້ນເລກອອກແລ້ວ ມື້ນີ້ບໍ່ກະຊິບອ້າຍແດ່ບໍ່? ບໍ່ ບໍ່ມີ. ຮະ? ບໍ່ມີ. ໂອ້ຍ ພໍສ່ຽງກໍສ່ຽງໄດ້ເດ້ເຮີ້ຍ. ພໍບອກກໍບອກໄດ້ ເລກຕົວໃດກໍໄດ້ ພໍໄດ້ເງິນຄ່າຫ້ອງນີ້. ບໍ່ມີ. ເນາະ. ບໍ່ໄດ້ຝັນຫຍັງ. ຖືກຈັກສິບຊາວພັນກໍຍັງດີຢູ່ໄດ໋ ພໍໄດ້ຄ່າຫ້ອງຍູດໄປອີກກັນ. ຢູ່ມາຫຼາຍມື້ຫຼາຍເດືອນແລ້ວກໍໂຢ ເຕີບໜຶ່ງເດ້ນະ. ຫົວແມ່ນຝົນຊິຕົກບໍ່ເຮີ້ຍ? ບໍ່. ຄຶ້ມແທ້ໆ ພີ່ນ້ອງເອີຍເນາະ. ເບິ່ງນີ້ ທ້ອງຟ້ານະ ມີແຕ່ໝອກ ມີແຕ່ເມກ ຫຼືວ່າຄວັນເພິ່ນຈູດໄຮ່ບໍ່ ຫຼືວ່າຈັ່ງໃດ? ເອົາ ໂອເຄຊັ້ນນ້ອງ ດຽວອ້າຍໄປວຽກຕໍ່ກ່ອນເດີ. ໂດຍ. ຢູ່ດີມີແຮງນ້ອງຫຼ້າ. ເອົາ ສະບາຍ ສະບາຍດີ. ໂດຍ ສະບາຍດີກ່ອນ. ຂອບໃຈຫຼາຍໆເດີ. ໂດຍ. ທີ່ແວະມາຫາ. ໂອ້ຍເນາະ ຂອບໃຈ ຂອບໃຈເນາະ ຢູ່ດີມີແຮງ. ໄປພີ່ນ້ອງເອີຍ ທາງບ່າວຕູນກໍຊິໄດ້ລ່ຳລາ ແລະ ຂໍຈົບຄລິບໄວ້ພຽງສ່ຳນີ້ກ່ອນເນາະ. ຂອບບຸນຂອບຄຸນຫຼາຍໆ ພໍ່ແມ່ພີ່ນ້ອງທີ່ເຂົ້າມາຕິດຕາມ ແລະ ຮັບຊົມຄລິບຈົນຈົບໂດຍບໍ່ຂ້າມໂຄສະນາເນາະ. ຂອບບຸນຂອບຄຸນຫຼາຍໆ. ເຈີກັນຄລິບໜ້າພີ່ນ້ອງ. ສຳລັບຄລິບນີ້ຂໍກ່າວຄຳວ່າ ສະບາຍດີເດີພີ່ນ້ອງເດີ.